ອັນນີ້ແມ່ນວັດຊຽງຂວັນເນາະ ມາເບິ່ງວັດທະນະທຳແບບລາວໆ ສະໄໝແຕ່ກີ້ແຕ່ກ່ອນເນາະ ມີຮູບປັ້ນມີຫຍັງຫຼາຍ ເຂົ້າໄປເບິ່ງທາງໃນນຳກັນເນາະ. ໂອເຄ ໝາກໄມ້ໝາກຕອກ ຫຼວງຫຼາຍພາຍມາກ. ກິນກ້ວຍປີ້ງກໍໄດ້ ກ້ວຍປີ້ງກໍແຊບ ງາມຫຼາຍ. ເອົາແຕ່ລາວມັກ ເຈົ້າມັກເອົາຕົວໃດເອົາໂລດ. ບໍ່ອຶດອາຫານການກິນຫຼາຍ ຕະຫຼາດຂອງປະຊາຊົນມາຂາຍເປັນປະຈຳ ຂອງກິນສົດໆນີ້ນະ. ໄດ້ມາຖ່າຍຮູບໃຫ້ກັນເນາະ ມາຄົນລະປະເທດ ໄດ້ມາຖ່າຍຮູບໃຫ້ກັນຢູ່ວັດຊຽງຂວັນ ບໍ່ໜ້າເຊື່ອ. ຫາແມ່ບັກເຈມ ຫາແມ່ບັກເຈມ ບໍ່ຮູ້ເລີຍ ເຂົາຫາຫຍັງ. ນີ້ນາງເອກມິວສິກນີ້ເນາະ. ໜຸ່ມບ້ານນາຄອຍນ້ອງ ສວຍສົດງົດງາມ. ໄປຫາຢູ່ໄຟສອງໄຟນະ ຢູ່ປາກນະ. ໄລຟ໌ສົດບໍ່ໄດ້ເລື່ອງ ຂ້ອຍບໍ່ເຄີຍໄລຟ໌ສົດ. ສວຍສົດງົດງາມ ດອກໄມ້ ເຫັນບໍ່ ດອກໄມ້ດອກຕອກ ບໍລິເວນເນາະ. ເອົາຄົນ ເປັນອັນນ່າ ເພງ ເຮັດມິວສິກຄັກ ມິວສິກນ້ຳຖ້ວມນ້ຳຖ້ຽມກໍເຮັດໃໝ່ໝົດນີ້. ແປັບດຽວເວລາ 3 ທິດນີ້ວ່າເຫິງແລ້ວເດ້. 3 ທິດ ປັ່ນ 3 ມື້ເນາະ. ຮອດ ຮອດແລ້ວເວີຍ ໄດ້ 2 ມື້. ດອກທານຕະວັນສີແບບນີ້ກໍງາມ. ຕົ້ນລະດອກເລີຍ ງາມຫຼາຍ ລົມເຢັນສະບາຍ ຊາວນາອີກ. ຈົ້າສາຍຊາກໍໄດ້. ໄປຊື້ໄປກິນນ້ຳບໍ່? ເອົາ ກິນ ຊື້ກິນນ້ຳ. ອ້າວ ນີ້ ໄປກັນກິນ. ເອົາ ເຂົ້າ ນ້ຳໃຫ້ ນ້ຳ ນ້ຳ ນ້ຳ. ມັນ ເປີດຟັງ ຖ່າຍວິດີໂອສົ່ງໄປເອື້ອຍເຂົາເບິ່ງ ທີ່ສຸບ້ານໄດ້ແຫຼະ. ບອກມາຕຸ້ຍ 3 ກິໂລກໍແມ່ນລະ. ເກັບຢູ່ໃນປ່າ. ຕົ້ນໜຶ່ງເປັນດອກໜຶ່ງເນາະ ດອກໜຶ່ງ ດອກໜຶ່ງ ດອກຕະວັນ. ທານຕະວັນ.